ຮາໂຫຼ ມື້ນີ້ພານາງໄຂ່ເນາະມາບໍລິຈາກເລືອດເປັນຄັ້ງທຳອິດ ເພິ່ນວ່າເພິ່ນຕື່ນເຕັ້ນແຮງ. ມີເບີ 1 ກັບເບີ 2 ມາບໍລິຈາກເລືອດ. ດຽວຕິດຕາມຄວາມຕື່ນເຕັ້ນຂອງນາງ. ຕື່ນເຕັ້ນ. ຕື່ນເຕັ້ນ. ບໍລິຈາກໄປໄດ້ຊັ້ນນະ. ກໍຖາມເພິ່ນ. ເຈາະເລືອດ. ຄ່າເລືອດຈົມ. ອັນນີ້ຈະກວດກຸບເລືອດ ເພິ່ນມີນ້ຳຢາເນາະ ເຂົາແມ່ນເອົາເລືອດມາແຕະໆໃສ່ບ່ອນ AB ຫຼື O ເນາະ. ດຽວຈະມາສຳພາດຄົນທີ່ເຄີຍເອົາເລືອດອອກແລ້ວເນາະ ເພິ່ນເຄີຍເອົາອອກເທື່ອໜຶ່ງແລ້ວ ເພິ່ນມີຄວາມຮູ້ສຶກຈັ່ງໃດ? ສຳພາດດູ ເປັນແນວໃດເອົາເລືອດອອກຄັ້ງໜຶ່ງ? ແຕ່ກ່ອນເນາະ ເຄີຍ ເພິ່ນອາຍຸ 17 ປີ ເພິ່ນຢາກເອົາອອກນະ ເພິ່ນບໍ່ໃຫ້ເອົາອອກວ່າຊັ້ນ. ປີນີ້ຄົບ 18 ປີ ກໍເລີຍເອົາອອກມາແລ້ວຄັ້ງໜຶ່ງ. ແລ້ວເທື່ອນີ້ມາ ເພິ່ນກະອາຍຸ ບໍ່ແມ່ນ ອາຍຸທີ່ເອົາເລືອດອອກຍັງບໍ່ໄດ້. ໂດຍ ເປັນຈັ່ງໃດ? ກໍຮູ້ສຶກຕື່ນເຕັ້ນ. ໂດຍ ຕອນເອົາອອກທຳອິດ ກໍຮູ້ສຶກເຈັບໜ້ອຍໜຶ່ງ. ແລ້ວ ແລ້ວກໍເຊີນຊວນຜູ້ທີ່ມີອາເກດ ອາເກດ ແລ້ວກໍເຊີນຊວນຜູ້ທີ່ມີເກດອາຍຸຮອດ 17 ປີຂຶ້ນໄປ ເຊີນຊວນໃຫ້ມາບໍລິຈາກເລືອດເນາະ ເພື່ອຕ້ອງການໃຫ້ຄົນທີ່ຕ້ອງການເລືອດ. ສ່ວນຕົວເອງນະຢາກເອົາອອກ ແຕ່ວ່ານ້ຳໜັກບໍ່ຮອດ ບໍ່ເຄີຍຮອດ 45 ຈັກເທື່ອ ຕັ້ງແຕ່ສະໄໝຮຽນເນາະ ກໍເລີຍເອົາອອກບໍ່ໄດ້ ກໍເລີຍຍັງບໍ່ເຄີຍລິ້ມລົດການເອົາເລືອດອອກຈັກເທື່ອ. ອັນນີ້ເຂົ້າຫ້ອງເລືອດກ່ອນເອົາອອກ. ກຳລັງໃຈລົ້ນເຫຼືອເລີຍ. ຖ່າຍຮູບ ຖ່າຍສອງຄົນນີ້ນະ ຖ່າຍໄປຮ່ວມກັນເລີຍ. ເປັນແນວໃດ? ຄວາມຮູ້ສຶກຈັ່ງໃດ? ເຈັບແຂນ. ເຈັບຫຼາຍຫວາ? ຈະເປັນວິນ. ສອງ ນີ້ໄດ້ແລ້ວບັດບໍລິຈາກເລືອດນະ ເຊີນຊວນເດີ ບໍລິຈາກໃຫ້ເລືອດເທົ່າກັບໃຫ້ຊີວິດ ບໍ່ເຈັບຈັກໜ້ອຍ.